ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 24 ມິຖຸນາ 2026 ນີ້ ຢູ່ທີ່ໂຮງຮຽນວັດທະນະທຳຊົນເຜົ່າກອງທັບ, ໂດຍການເປັນປະທານຮ່ວມຂອງສະຫາຍ ພົນຈັດຕະວາ ວົງຈັນ ພັນຈັນທະມານ ກຳມະການຄະນະພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ການເມືອງກອງທັບ, ສະຫາຍ ພົນຈັດຕະວາ ຫຸມພັນ ຜິວເຂັມພອນ ກຳມະການຄະນະພັກກະຊວງປ້ອງກັນຄວາມສະຫງົບ, ຮອງຫົວໜ້າກົມໃຫຍ່ການເມືອງກະຊວງປ້ອງກັນຄວາມສະຫງົບ, ມີສະຫາຍ ພັນເອກ ເພັດສະໝອນ ວິລະວອນ ຮອງເລຂາຄະນະພັກ, ຫົວໜ້າການທະຫານໂຮງຮຽນວັດທະນະທຳຊົນເຜົ່າກອງທັບ, ສະຫາຍ ພັນເອກ ມິງແກ້ວ ວົງຄຳພາ ເລຂາຄະນະພັກຮາກຖານ, ຫົວໜ້າອຳນວຍການໂຮງຮຽນວັດທະນະທຳປ້ອງກັນຄວາມສະຫງົບ, ມີຄະນະພັກ, ຄະນະອຳນວຍການທັງສອງໂຮງຮຽນ ພ້ອມດ້ວຍພະນັກງານຫຼັກແຫຼ່ງ ແລະ ແຂກທີ່ຖືກເຊີນເຂົ້າຮ່ວມ. ໂອກາດນີ້ ສະຫາຍ ພັນເອກ ເພັດສະໝອນ ວິລະວອນ ຫົວໜ້າການທະຫານໂຮງຮຽນວັດທະນະທຳຊົນເຜົ່າກອງທັບ ໄດ້ກ່າວວ່າ ການຈັດຕັ້ງພິທີໃນຄັ້ງນີ້ ບົນພື້ນຖານການຕົກລົງເຫັນດີເປັນເອກະພາບຂອງສອງຄະນະພັກກົມໃຫຍ່ການເມືອງກອງທັບ, ກະຊວງປ້ອງກັນປະເທດ ແລະ ກະຊວງປ້ອງກັນຄວາມສະຫງົບ, ຕາມການສະເໜີຂອງຄະນະພັກ, ຄະນະອຳນວຍການທັງສອງໂຮງຮຽນ ເພື່ອພົບປະແລກສ່ຽວ, ແລກປ່ຽນຖອດຖອນບົດຮຽນ, ແລກປ່ຽນທຶນກໍ່ສ້າງພະນັກງານຮຸ່ນສືບທອດໃນແຕ່ລະສົກຮຽນ, ເຊິ່ງເນື້ອໃນການພົບປະ, ການແລກປ່ຽນວຽກງານການຮຽນການສອນ, ວຽກງານຄຸ້ມຄອງໂຮງຮຽນ, ວຽກງານພະລາທິການເຕັກນິກ, ວຽກງານພົວພັນຕ່າງປະເທດ ແລະ ການແລກປ່ຽນທຶນກໍ່ສ້າງພະນັກງານສືບທອດແຕ່ລະສົກຮຽນ, ເຊິ່ງສະແດງໃຫ້ເຫັນເຖິງສາຍພົວພັນອັນສະໜິດແໜ້ນ, ຄວາມສາມັກຄີທີ່ດີງາມຂອງສອງກົມໃຫຍ່ການເມືອງ, ສອງກຳລັງປະກອບອາວຸດ, ເວົ້າລວມເວົ້າສະເພາະແມ່ນສອງໂຮງຮຽນທີ່ໄດ້ມີເປົ້າໝາຍຜັນຂະຫຍາຍ, ເສີມສ້າງ ແລະ ມີແຜນການພັດທະນາບຸກຄະລາກອນ, ກໍຄືການກໍ່ສ້າງພະນັກງານຮຸ່ນສືບທອດໃຫ້ເປັນພະນັກງານທີ່ດີ, ເປັນກຳລັງຫຼັກແຫຼ່ງ, ມີຄຸນນະພາບໃຫ້ແກ່ພັກລັດ, ໂດຍສະເພາະສອງກຳລັງປະກອບອາວຸດຄື ກະຊວງປ້ອງກັນປະເທດ ແລະ ກະຊວງປ້ອງກັນຄວາມສະຫງົບ ໃຫ້ມີການຂະຫຍາຍຕົວ ແລະ ຈະເລີນງອກງາມຂຶ້ນຢ່າງບໍ່ຢຸດຢັ້ງ. ໃນພິທີກໍໄດ້ເຊັນບົດບັນທຶກແລກສ່ຽວ ແລະ ແລກປ່ຽນທຶນກໍ່ສ້າງພະນັກງານຮຸ່ນສືບທອດແຕ່ລະສົກຮຽນ ລະຫວ່າງໂຮງຮຽນວັດທະນະທຳຊົນເຜົ່າກອງທັບ ກັບໂຮງຮຽນວັດທະນະທຳປ້ອງກັນຄວາມສະຫງົບຕື່ມອີກ.